ສະບາຍດີທ່ານຜູ້ຊົມ, ຕອນນີ້ປາດາດິນກຳລັງຈະເດີນທາງໄປທີ່ວັດດິນອຶງ ກັບແກັບ. ເພິ່ນເວົ້າພາສາລາວໄດ້ໜ້ອຍໜຶ່ງເດ້, ເພິ່ນເວົ້າວ່າສະບາຍດີເມື່ອກີ້ນີ້. ຈາກນີ້ໄປວັດດິນອຶງປະມານ 7 ກິໂລແມັດເນາະ, ປະມານ 7 ກິໂລແມັດ. ດຽວເຮົາຈະພາໄປເບິ່ງວັດຢູ່ທີ່ເມືອງດານັງ ປະເທດຫວຽດນາມທຸກຄົນ. ນີ້ເຫັນໝວກແບບນີ້ຈະຕ້ອງເປັນປະເທດຫວຽດນາມຢ່າງແນ່ນອນ. ເຮົາເອີ້ນແກັບໄປ 42,000 ດອງ, 42,000 ດອງ ຖືວ່າບໍ່ໄດ້ແພງເດ້. ມັນຈະມີມາດຕະຖານໃນການໃຊ້ບໍລິການແກັບຢູ່ທີ່ປະເທດຫວຽດນາມ ລາຄາມັນບໍ່ໄດ້ແພງເນາະ. ວ່າຈະເປັນແກັບຄາບໍ ຫຼືວ່າເປັນແກັບໄບ ໄບກໍຄືລົດຈັກເນາະ. ດຽວເຮົາພາເບິ່ງຕົວເມືອງໄປພ້ອມໆກັນເດີ. ອັນນີ້ເປັນເສັ້ນທາງທີ່ລຽບໄປຕາມຊາຍຫາດເນາະ, ລຽບໄປຕາມທະເລທີ່ຈະໄປຫາວັດ. ຕົວເມືອງດານັງນີ້ຖືວ່າເປັນຕົວເມືອງໃຫຍ່ໃນພາກກາງຂອງປະເທດຫວຽດນາມນະທຸກຄົນ. ເປັນຕົວເມືອງໃຫຍ່ ມີຕຶກສູງ ແລ້ວກໍມີນັກທ່ອງທ່ຽວຫຼາຍ ມີສະຖານທີ່ທ່ອງທ່ຽວຫຼາຍ ໂດຍສະເພາະບານາຮິວເນາະທຸກຄົນ ທີ່ຄົນມັກໄປກັນ. ແລ້ວກໍທາງຂວາມືເຮົາຕອນນີ້ກໍຈະເປັນທະເລ ເປັນຊາຍຫາດທີ່ຄົນມັກມາຍ່າງກັນ. Have you been to Laos? Have you been to Laos? ຍັງ ເຮັດວຽກລາວແລ້ວ. ເຄີຍໄປລາວບໍ່? ເຮັດວຽກ ເຄີຍເຮັດວຽກຢູ່ລາວ. Yeah. ອໍ 2 ປີ. ອໍ 2 ປີ. ດີ ດີ ດີ. ດັ່ງທີ່ປາດາບິນໄດ້ເວົ້າໄປເມື່ອຄລິບຕອນທີ່ປາດາບິນເດີນທາງມາຢູ່ທີ່ສະໜາມບິນວັດໄຕມາທີ່ໂຮຈິມິນຊິຕີເນາະ ວ່າແຕ່ກ່ອນຫັ້ນຄົນຫວຽດນາມຫັ້ນໄປເຮັດວຽກຢູ່ລາວຫຼາຍ, ຄົນຫວຽດນາມໄປເຮັດວຽກຢູ່ລາວຫຼາຍ, ແຕ່ວ່າພໍຫຼັງໆມາແລ້ວເສດຖະກິດລາວກໍຊະລໍຕົວເນາະ ແລ້ວກໍຫຼັກໆເລີຍກໍຄືເສດຖະກິດຂອງຫວຽດນາມເຂົາເຈົ້າຫັ້ນດີຂຶ້ນເນາະ ດີຂຶ້ນ ຫຼືວ່າດີກວ່າລາວເຮົາແຫຼະເນາະ. ເສດຖະກິດຂອງເຂົາຫັ້ນກຳລັງເຕີບໂຕ ແລ້ວກໍດີຂຶ້ນຢ່າງເຫັນໄດ້ຊັດເຈນຫັ້ນນະ ແລ້ວກໍເຮັດໃຫ້ຄ່າເງິນຂອງຫວຽດນາມເຂົາເຈົ້າກໍແຂງຂຶ້ນມາເນາະ ເກືອບເທົ່າກັນກັບຄ່າເງິນກີບເຮົາໃນຕອນນີ້. ກໍເຮັດໃຫ້ຄົນຫວຽດນາມຫັ້ນກັບມາປະເທດບ້ານເກີດຂອງຕົວເອງເນາະ ເພື່ອມາເຮັດວຽກ ເພາະວ່າຢູ່ຫວຽດນາມກໍໜ້າຈະມີວຽກເຮັດງານທຳທີ່ຫຼາຍ ແລ້ວກໍຄ່າເງິນກໍແຂງຄືເວົ້າຫັ້ນແຫຼະເນາະ ແລ້ວກໍເງິນກໍໜ້າຈະ ເງິນດອກເງິນເດືອນກໍໜ້າຈະສູງຂຶ້ນ ກໍເຮັດໃຫ້ຄົນຫວຽດນາມກັບມາຫວຽດນາມກັນ. ອັນນີ້ທະເລ ນີ້ຄືອ້າຍເພິ່ນນີ້ ຜູ້ຂັບອັນລົດຈັກຕອນນີ້ນີ້ ເພິ່ນກໍເຄີຍໄປເຮັດວຽກຢູ່ລາວ 2 ປີເນາະ ແຕ່ວ່າຕອນນີ້ກັບມາຫວຽດນາມແລ້ວ. ເຈົ້າຊື່ຫຍັງ? ເຈົ້າຊື່ຫຍັງ? ອໍ ນ້ຳເນາະ ຊື່ນ້ຳ. ອໍ ເຈົ້າເປັນຄົນດານັງນີ້ເລີຍບໍ່? ອໍ Nghệ An. ອ່າຮະ ຫວຽດນາມເໜືອປະ? Nghệ An. ອໍ ໂອເຄ ຢູ່ໃກ້ແຖວນີ້ເນາະ. Nghệ An. ເປັນເສັ້ນທາງລຽບໄປຕາມແຄມທະເລທຸກຄົນ. ມາເລີ່ມຕອນສວຍໄປແລ້ວ ມີຄົນມາຫຼິ້ນນ້ຳຫຼາຍໆ ແຕ່ວ່າແຖວນີ້ຄົນບໍ່ຫຼາຍນະ. ຖ້າຜູ້ໃດແບບວ່າມັກຈຸດທີ່ຄົນບໍ່ຫຼາຍນະ ໃຫ້ມາທາງຫົວພີ້ເນາະ ມາທາງຫົວຫາດພີ້. ທາງໃດທາງຫົວ ທາງໃດທາງຫາງບໍ່ຮູ້ເດ້ ແຕ່ວ່າແຖວໆນີ້ນະ ທາງທີ່ຈະໄປຫາວັດລິ້ນອຶງຫັ້ນນະ ຄົນຈະບໍ່ຫຼາຍເນາະແຖວນີ້. ແຕ່ວ່າຖ້າແຖວລຸ່ມພຸ້ນຄົນຈະຫຼາຍເນາະ ແຖວລຸ່ມພຸ້ນຄົນຈະຫຼາຍ ແຕ່ວ່າທະເລກໍງາມຄືກັນ. ເບິ່ງຖະໜົນຫົນທາງເຂົາເຈົ້າງາມເນາະ ເຂົາເຈົ້າງາມ ເຂົາເຈົ້າພັດທະນາແລ້ວ. ຍາມໃດປະເທດລາວເຮົາຈະເປັນຈັ່ງຊີ້. ແລ້ວມາຈອດລົດ ເບິ່ງວິວກັນຢູ່ນີ້. ເຮົາຈະເຫັນເປັນວິວຕົວເມືອງ. ເປັນຈຸດທາງຂຶ້ນໄປຫາວັດແລ້ວນະ. ທະເລນີ້. ຄົນມາທ່ຽວຫຼາຍເນາະ. ທາງລົງມາ. ຈະເຫັນເປັນວິວຕົວເມືອງນະ. ສະບາຍດີ. ນີ້ເພິ່ນເຄີຍໄປເຮັດວຽກຢູ່ລາວນະ. ເທົ່າໃດ? 42. 42,000 ກີບ. ແສນ 200,000 ອະ. 150,000. 50. 10. 100,000 50. ໂອເຄ ໂອເຄ ໂອເຄ. ເອົາ ຂ້ອຍໃຫ້ຕິບອີກ 10,000. ໂອເຄ ຂອບໃຈເດີ. ຂອບໃຈ ຂອບໃຈ. ໂດຍ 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 ໂດຍ. ໝານໆເດີ. ໂອ້ 2 ປີເວົ້າພາສາລາວໄດ້. ນີ້ທຸກຄົນ ບັນຍາກາດ ນີ້ເຂົາຈະເຫັນວິວຕົວເມືອງໄປແບບນີ້ເນາະ. ຜູ້ສາວງາມ. ດຽວເຮົາຈະຂຶ້ນໄປເບິ່ງ ຂຶ້ນໄປເບິ່ງວັດເນາະ. ບໍ່ວ່າເຮົາຕ້ອງຊື້ປີ້ຢູ່ນີ້ບໍ່? ໜ້າຈະຕ້ອງໄດ້ຊື້ປີ້ບໍ່ ຫຼືວ່າຂຶ້ນໄດ້ເລີຍ? ຂຶ້ນໄດ້ເລີຍ ບໍ່ໜ້າຈະໄດ້ເສຍເງິນເນາະ. ຢູ່ເທິງນີ້ຈະມີເຈົ້າແມ່ກວນອິມ ທີ່ໜ້າຈະສູງ ແລ້ວກໍໃຫຍ່ທີ່ສຸດໃນປະເທດຫວຽດນາມນະ. ມີຄວາມສູງເທົ່າໆກັບປະມານຕຶກ 30 ຊັ້ນເລີຍເດ້. ກໍຢູ່ບໍ່ໄດ້ໄກຈາກຕົວເມືອງ. ດຽວເຮົາຂຶ້ນໄປເບິ່ງວ່າເປັນຈັ່ງໃດ. ນັກທ່ອງທ່ຽວກໍຈະມາທ່ຽວກັນຫຼາຍ. ອໍ ເທິງຫັ້ນຈະເປັນບ່ອນຊົມວິວ. ອັນນີ້ເຈົ້າແມ່ກວນອິມຈະຢູ່ທາງນີ້. ດຽວເຮົາໄປກາບເຈົ້າແມ່ກວນອິມກ່ອນ. ຄົນຫຼາຍນະ ນັກທ່ອງທ່ຽວຈີນກໍຫຼາຍ. ນີ້ຈະເປັນເຈົ້າແມ່ກວນອິມ. ສູງ ສູງ. ດຽວໄປຢູ່ທາງພຸ້ນເບິ່ງເຂົ້າມາ. ແລ້ວກໍມີບໍລິການຖ່າຍຮູບ. ອັນນີ້ໜ້າຈະເຫັນວິວທະເລ. ໃຊ່. ຄົນຫຼາຍອີ່ຫຼີ. ດຽວມາເບິ່ງວິວທະເລກັນ ແລ້ວກໍເບິ່ງໄປຫາພັກ. ອງຜ້າໄດ້. ເຫັນວິວຕົວເມືອງແບບນີ້. ຈາກວິວທະເລກໍຈະເຫັນອົງພະແບບນີ້. ຄົນຫຼາຍຫຼາຍ. ໂອເຄເນາະ ດຽວເຮົາຈະລອງຂຶ້ນໄປເບິ່ງກາບໄຫວ້ຈັກເລັກນ້ອຍ ແລ້ວກໍດຽວເຮົາຈະລອງຂຶ້ນໄປເທິງເນາະ. ໃຫຍ່ອີ່ຫຼີໄດ໋. ໜ້າຈະໃຫ້ປົດເກີບ. ດ້ານໃນກໍຈະປະມານນີ້ທຸກຄົນ ດຽວເຮົາຈະຂໍອະນຸຍາດກາບພະກ່ອນ. ໂອເຄ ດຽວເຮົາຈະຍ່າງຂຶ້ນໄປທາງເທິງເນາະ ທາງເທິງໜ້າຈະຍັງມີເປັນວິຫານປະມານນັ້ນບໍ່. ເອົາມາເບິ່ງ ອັນນີ້ເປັນຊຸມປະຕູເຂົ້າໄປ. ນີ້ຈະເປັນວິຫານນະ ຢູ່ໃນນີ້ເປັນວິຫານ ຄົນກໍໜ້າຈະມາກາບໄຫວ້ຂໍພອນກັນ. ດຽວເຮົາເຂົ້າໄປເບິ່ງໃນວິຫານກັນ. ທາງຂວາມືເຮົາໃນຕອນນີ້ ລົງໄປກໍຈະເປັນບ່ອນຈອດລົດເມ ຈອດລົດ ລົດເກັງ ລົດຫຍັງທົ່ວໆໄປ. ດຽວເຮົາຈະຂຶ້ນໄປໃນວິຫານ. ກະລຸນາປົດເກີບນະ ແລ້ວກໍຜູ້ໃດນຸ່ງສັ້ນມາກໍອາດຈະຕ້ອງໄດ້ອັນນັ້ນ ເພາະວ່າເຮົານຸ່ງໂສ້ງຂາສັ້ນ ບໍ່ແນ່ໃຈວ່າຈະເຂົ້າໄປໄດ້ບໍ່. ເຂົາເຈົ້ານຸ່ງໂສ້ງຂາສັ້ນມາ ໜ້າຈະເຂົ້າໄປບໍ່ໄດ້. ຢູ່ບ່ອນນີ້ໄຫວ້ເອົາກໍໄດ້ນະ ປະມານນີ້. ແຖວນີ້ກໍຈະເປັນການເດີ່ນໃຫ້ຄົນນັ່ງພັກຜ່ອນຕາມກ້ອງຕົ້ນໄມ້. ເອົາລົງໄປນີ້ກໍຈະເປັນບ່ອນຈອດລົດ ຄົນກໍຈະຂຶ້ນມາຈາກທາງນີ້ເນາະ. ຢູ່ບ່ອນນີ້ມີທາງລົງໄປ. ໄວ້ພົບກັນວິດີໂອຕໍ່ໄປຢູ່ທີ່ດານັງ ປະເທດຫວຽດນາມ. ສະບາຍດີ.